ສະບາຍດີ ສະບາຍດີ FC ທຸກໆທ່ານເດີ. ມື້ນີ້ຄຳຫຼ້າຊິໄປໂມທະນາຮູບແຕ້ມໃສ່ຝາຜະໜັງອັນວັດເນາະ ຫຼືວ່າກຸຕິວັດ ກຸຕິວັດພີ່ນ້ອງ. ຄູບາເພິ່ນບອກວ່າ ຜູ້ໃດຢາກມີໃຈໃສ່ສັດທາໄປໂມທະນາ ແລ້ວກໍໄປຈົກສະຫຼາກເອົາເນາະພີ່ນ້ອງເນາະ. ວາສະໜາດວງຊະຕາເຮົາຖືກແບບໃດ ເຮົາກໍຈະຈັບຖືກແບບນັ້ນ. ມື້ນີ້ຄຳຫຼ້າກໍຊິໄປລຸ້ນເບິ່ງວ່າ ຄຳຫຼ້າຊິໄດ້ຮູບແບບໃດພີ່ນ້ອງ ແລ້ວຄຳຫຼ້າຊິມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳເນາະ. ອັນນີ້ຄຳຫຼ້າກໍກຽມເຄື່ອງຮຽບຮ້ອຍແລ້ວພີ່ນ້ອງ. ຄຳຫຼ້າກໍຈະໃສ່ຊຸດປະມານນີ້ແຫຼະເນາະ ໄປວັດໄປວາກໍຊິປຽວໆ ເປັນປຽວເປັນປຽວບໍ່ໄດ້ເດ້ພີ່ນ້ອງ ຕ້ອງສຸພາບເນາະ. ກຸລະສະຕີ ແມ່ຍິງລາວ ນຸ່ງສິ້ນບຽງແພເຕັມຮ້ອຍເນາະ. ມື້ນີ້ຄຳຫຼ້າກໍຊິໄປອະທິຖານ ແລ້ວກໍຊິໄປຈັບສະຫຼາກເບິ່ງວ່າ ຄຳຫຼ້າຊິໄດ້ຮູບຫຍັງພີ່ນ້ອງ. ລໍລຸ້ນນຳຄຳຫຼ້າເດີວ່າຄຳຫຼ້າຊິໄດ້ຮູບຫຍັງເນາະພີ່ນ້ອງເນາະ. ໄປເບິ່ງນຳກັນ. ບາດນັ້ນລະຄຳຫຼ້າຈະມີ EP 2 ມາບອກພີ່ນ້ອງວ່າ ຄຳຫຼ້າໄປຈັບສະຫຼາກແລ້ວໄດ້ຮູບອັນນີ້. ແລ້ວຫຼັງຈາກທີ່ວ່າຄຳຫຼ້າຖວາຍປັດໄຈຮຽບຮ້ອຍແລ້ວ ຖ້າເພິ່ນແຕ້ມອອກມາເປັນຮູບພາບຕິດຝາຜະໜັງກຸຕິວັດ ແລ້ວຄຳຫຼ້າກໍຈະມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກລອບໜຶ່ງເນາະ. ຈະເປັນສາມຄລິບພີ່ນ້ອງ. ຄລິບທີໜຶ່ງນີ້ກໍຄືກ່ອນທີ່ຄຳຫຼ້າຈະໄປຈັບສະຫຼາກເນາະ. ອັນຄລິບທີສອງກໍຄືວ່າຄຳຫຼ້າຈະຈັບສະຫຼາກໄດ້ຫຍັງເນາະ. ແລ້ວຄລິບທີສາມກໍຄືວ່າ ຮູບພາບທີ່ເພິ່ນແຕ້ມໃສ່ຝາຜະໜັງອອກມາແລ້ວ ຈະເປັນແບບໃດພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງເອີຍ. ອັນນີ້ຈະເປັນຄລິບ EP 1 ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ຄຳຫຼ້າດ້ວຍ. ຈາກບ້ານຄຳຫຼ້າໄປຫາວັດກໍປະມານ 10 ກວ່າກິໂລນີ້ແຫຼະພີ່ນ້ອງ. ແຕ່ວ່າມື້ນີ້ຄຳຫຼ້າກໍຈະໄປກັບເພື່ອນສາວເນາະ ເພື່ອນສາວທີ່ຄຳຫຼ້າໄປໃສກໍໄປດ້ວຍຫັ້ນແຫຼະເນາະ. ເພາະວ່າຄຳຫຼ້າໄປນຳ ຄຳຫຼ້າເປັນຜູ້ທີ່ວ່າຊວນເນາະ ເປັນສະພານບຸນຊີ້ນະ ຊວນເພື່ອນໄປດ້ວຍ. ແຕ່ວ່າເພື່ອນພາຄຳຫຼ້າໄປ ເພາະວ່າເພື່ອນຂັບລົດ ຄຳຫຼ້າຂັບລົດບໍ່ທັນໄດ້ເປັນພີ່ນ້ອງ. ຄຳຫຼ້າກໍເລີຍວ່າຕ້ອງໄປກັບເພື່ອນເນາະ ຊິພາກັນໄປ. ມື້ນີ້ຄຳຫຼ້າກໍຕັ້ງໃຈວ່າຊິຊື້ຂອງກິນເນາະ ເປັນອາຫານແຫ້ງຫັ້ນນະພີ່ນ້ອງ ໄປຖວາຍຄູບາແດ່. ເພາະວ່າວັດທີ່ຄຳຫຼ້າຈະໄປໂມທະນາ ຫຼືວ່າໄປຈົກສະຫຼາກນີ້ ກໍຈະເປັນວັດທີ່ເພິ່ນສ້າງໃໝ່ເນາະ ຍັງບໍ່ທັນໄດ້ສຳເລັດບໍລິບູນເທື່ອພີ່ນ້ອງ. ເພິ່ນກໍກຳລັງຂົນຂວາຍຫາທຶນ ແຜ່ປັດໄຈນຳອອກຕົນຍາດໂຍມທຸກບ້ານ ທຸກທ່ານທຸກບ້ານ ຜູ້ໃດມີໃຈໃສ່ສັດທາ ອັນຢາກໂມທະນາອັນໃດກໍໄປໂມທະນາໄດ້. ເພິ່ນກຳລັງສ້າງພະເຈົ້າໃຫຍ່ ແລ້ວກໍສ້າງກຸຕິວັດພີ່ນ້ອງ. ຄຳຫຼ້າກໍຕອນຊ່ວງທີ່ເພິ່ນສ້າງພະເຈົ້າໃໝ່ຫັ້ນ ຄຳຫຼ້າກໍໄປໂມທະນານຳເພິ່ນເນາະ. ມີໜ້ອຍທານໜ້ອຍ ມີຫຼາຍທານຫຼາຍ ແລ້ວກໍຄືເພິ່ນວ່າແຫຼະ ຫຍາດນ້ຳໃສ່ໄຫໃຜເນາະ ອັນທານໄປເທື່ອລະເລັກເທື່ອລະນ້ອຍ ຕາມກຳລັງກາຍ ກຳລັງຊັບທີ່ເຮົາມີເນາະພີ່ນ້ອງ. ຍໍມືນຳຄຳຫຼ້າເດີພີ່ນ້ອງ ຄຳຫຼ້າຈະໄປທຳບຸນວັນນີ້ເນາະ. ຂອບຄຸນມາກໆນະຄະ ຂໍໃຫ້ທຸກທ່ານທຸກບ້ານທີ່ດູຄລິບນີ້ຈົ່ງມີສຸຂະພາບແຂງແຮງ ລ່ຳລວຍ. ບາຍບາຍ ຂອບຄຸນຄ່ະ. ຂອບຄຸນຄ່ະ ບາຍບາຍ.